ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສຸຄົນເນາະ. ມື້ນີ້ບ່າວພອນຊິມາຣີວິວເຊເວັ່ນ ແລ້ວກໍຫ້ອງນ້ຳຢູ່ປະເທດລາວເນາະ ພໍ່ແມ່ພີ່ນ້ອງ. ນີ້ຄືຫ້ອງນ້ຳປະເທດລາວ ກໍຄ້າຍໆແບບຢູ່ໄທນີ້ແຫຼະເນາະ. ເຫັນບໍ່ນີ້ ເພິ່ນກໍຊິມີຫ້ອງນ້ຳລ້າງໝອກລ້າງມືຄືກັນກັບຢູ່ໄທເດີ. ຢູ່ລາວເພິ່ນເລີ່ມຕົບແຕ່ງແບບຄ້າຍໆຢູ່ໄທແລ້ວ ພໍ່ແມ່ພີ່ນ້ອງນີ້. ເຫັນບໍ່ນີ້ ນີ້ກໍຄືຫ້ອງນ້ຳເປັນໂຊນຜູ້ຍິງເນາະ. ເພິ່ນກໍຊິຕົບແຕ່ງຕົ້ນໝອກຕົ້ນໄມ້ຄືກັນເໝິດ. ນີ້ໆໆ ພໍ່ແມ່ພີ່ນ້ອງເອີຍ ນີ້ຢູ່ລາວເພິ່ນ ອັນນີ້ກໍຄືເຊເວັ່ນທີ່ເພິ່ນນຳໂຄງການມາຈາກໄທມາຕັ້ງຢູ່ເຊໂນ ຢູ່ປະເທດລາວເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຫ້ອງນ້ຳຜູ້ຊາຍເນາະ. ນີ້ຄືຫ້ອງນ້ຳຜູ້ຊາຍ ກໍມີທີ່ໝ່ອງຍ່ຽວໝ່ອງຫຍັງ ກໍຄືເຮັດຄ້າຍໆຢູ່ໄທແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເຫັນບໍ່ນີ້ ຄ້າຍໆຄືກັນ ກໍງາມ ງາມໄດ້ເນາະ ພໍ່ແມ່ພີ່ນ້ອງ. ໜ້າຈະມີບໍ່ກີ່ທີ່ໃນປະເທດລາວນີ້. ດຽວບ່າວພອນຈະຖ່າຍເຊເວັ່ນໃຫ້ເບິ່ງເດີ. ນີ້ໆ ອັນນີ້ກໍຄືປ້ຳນ້ຳມັນນີ້ ພໍ່ແມ່ພີ່ນ້ອງນີ້ ປ້ຳນ້ຳມັນ. ອັນນີ້ຄືໝ່ອງຈອດລົດຈອດຫຍັງເນາະ ແຕ່ວ່າຄວາມແບບຫຼູຫຼານີ້ກະຍັງບໍ່ທຽບເທົ່າຢູ່ຝັ່ງໄທ ແຕ່ກະເລີ່ມດີຂຶ້ນເນາະ ພໍ່ແມ່ພີ່ນ້ອງ ເລີ່ມດີຂຶ້ນ. ເຫັນບໍ່ ມີລົດມີລາງຈອດ. ນີ້ກໍຄືກາແຟຫຍັງນີ້ ນີ້ ພໍ່ແມ່ພີ່ນ້ອງ ເຫັນບໍ່ນີ້ ເຫັນບໍ່ນີ້. ອັນນີ້ກໍຄືຢູ່ໄທເນາະ ເຂົາມາຕັ້ງຢູ່ນີ້ເນາະ ພໍ່ແມ່ພີ່ນ້ອງ. ນີ້ເພິ່ນຕັ້ງຄ້າຍໆຢູ່ໄທເດ້ນີ້ ເຫັນບໍ່ນີ້. ງາມໆ. ນີ້ກໍຄືປ້ຳນ້ຳມັນ ພໍ່ແມ່ພີ່ນ້ອງ. ນີ້ປ້ຳນ້ຳມັນຢູ່ປະເທດລາວ ເຫັນບໍ່ນີ້. ນີ້ປ້ຳນ້ຳມັນ ປ້ຳນ້ຳມັນ ນີ້ຄືຢູ່ປະເທດລາວເດີ. ອັນນີ້ແຫຼະທີ່ວ່າເຊເວັ່ນທີ່ເຂົາເວົ້າວ່າຢູ່ປະເທດລາວມີຈັກທີ່ເນາະ. ແຂວງສະຫວັນນະເຂດນີ້ໜ້າຈະມີປະມານສອງທີ່ ພໍ່ແມ່ພີ່ນ້ອງ ເຊເວັ່ນ. ນີ້ຄືເຊເວັ່ນ. ນີ້ຄືໜ້າເຊເວັ່ນ ເຫັນບໍ່ທຸກຄົນ? ຄືກັນບໍ່? ຄືກັນກັບຢູ່ໄທບໍ່? ແຕ່ໜ້າຈະເປັນເຊເວັ່ນຈາກປະເທດໄທພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ມາຕັ້ງຢູ່ລາວເນາະ. ເສຍພາສີການມາຕັ້ງນຳເຂົ້າ. ເຫັນບໍ່? ຕົ້ນໝອກຕົ້ນໄມ້ເພິ່ນກໍຕົບແຕ່ງຄ້າຍໆຢູ່ໄທໝົດເລີຍເນາະ. ເພິ່ນກໍເລີ່ມມີແມ່ບ້ານແມ່ຫຍັງທຳຄວາມສະອາດຄືກັນ ພໍ່ແມ່ພີ່ນ້ອງ. ພອນຕັ້ງເບິ່ງພື້ນທີ່ເນາະ. ໂອ້ ງາມໆຢູ່ ພໍ່ແມ່ພີ່ນ້ອງເອີຍ. ອັນໃດງາມ ບ່າວພອນກໍວ່າມັນງາມເນາະ. ແຕ່ວ່າເຊເວັ່ນ ບ່າວພອນກໍເຂົ້າເບິ່ງແລ້ວ ພໍ່ແມ່ພີ່ນ້ອງເອີຍ. ແຕ່ຂອງກໍຢາກແພງໜ້ອຍໆໜຶ່ງເນາະ ເພາະວ່າມັນຂອງເສຍພາສີນຳເຂົ້າ. ຮ້ອນຫຼາຍ ພໍ່ແມ່ພີ່ນ້ອງເອີຍ ຢູ່ລາວນີ້ຮ້ອນແຮງຂະໜາດ ຮ້ອນ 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 ຮ້ອນຄັກຂະໜາດ. ນີ້ບໍ ນີ້ເພິ່ນກໍມີຫຍັງນີ້ ຄືແບບລະບົບແບບຢູ່ໄທເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ມີຫ້ອງນ້ຳສຳລັບຄົນພິການ ມີປຸ່ມໄຟສຸກເສີນເນາະ ຮັກສາຄວາມປອດໄພ ກ້ອງວົງຈອນປິດເນາະ. ນີ້ເພິ່ນກໍບອກທຸກຢ່າງເນາະ. ເນັດຫຍັງນີ້ 4G 5G ເນາະ. ນີ້ຄືກ້ອງວົງຈອນ ພໍ່ແມ່ພີ່ນ້ອງ ໂອ້ ກ້ອງວົງຈອນປິດຄົບເນາະ. ແຕ່ວ່າໜ້າເຊເວັ່ນກະ ມັນກະເລີ່ມປັບສະພາບໄປເລື້ອຍໆເນາະ. ນີ້ຄືສະຖານທີ່ໝ່ອງຈອດລົດຈອດຫຍັງ ມີປ້ຳນ້ຳໝອກນ້ຳມັນ ມີຮ້ານຄ້າເລັກໆນ້ອຍໆເນາະ ຄິວລົດເມ ລົດຫຍັງຢູ່ນີ້ມີຄົບເບິດ. ແຕ່ວ່າແຄ່ຄວາມຫຼູຫຼາຍັງບໍ່ໄດ້ ກໍຄ່ອຍໆພັດທະນາໄປເນາະ ພໍ່ແມ່ພີ່ນ້ອງ. ຕົບແຕ່ງຕົ້ນໝອກຕົ້ນໄມ້. ນີ້ເປັນຫ້ອງນ້ຳເນາະ. ໂອ້ ຫ້ອງນ້ຳກໍມີຄົນທຳຄວາມສະອາດຄືກັນເດ້ ພໍ່ແມ່ພີ່ນ້ອງເອີຍ. ເພິ່ງຈະມີມາບໍ່ກີ່ປີນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ແຕ່ກ່ອນກໍບໍ່ມີເນາະ. ໂອ້ ຕົ້ນຫຍັງ ຕົ້ນດູ່ບໍ່ນີ້? ຕົ້ນດູ່ໃຫຍ່ບໍ່ນີ້? ກາແຟອາເມຊອນບໍ່ ພໍ່ແມ່ພີ່ນ້ອງນີ້ ແມ່ນແຫຼະເນາະ. ຢູ່ນີ້ກໍເປັນທີ່ນັ່ງຫຼິ້ນ. ຄືໜ້າເຊເວັ່ນເນາະ ໜ້າເຊເວັ່ນກໍເພິ່ນຊິເອົາຕັ່ງເກົ້າອີ້ຫຍັງມານັ່ງ ມາໃຫ້ນັ່ງ ພໍ່ແມ່ພີ່ນ້ອງເອີຍ. ນີ້ເຊເວັ່ນ. ຄ່າວໆກໍປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ບ່າວພອນກໍບໍ່ໄດ້ຣີວິວໃຫ້ຄັກ ເພາະວ່າບ່າວພອນບໍ່ໄດ້ຕັ້ງໃຈມາຣີວິວ ວ່າຊິໄປເຮັດທຸລະ ເລີຍແວະມາເຂົ້າເຊເວັ່ນເນາະ ກໍເລີຍໄດ້ຖ່າຍໃຫ້ເບິ່ງ. ເປັນຈັ່ງໃດເນາະທຸກຄົນ ຄືຢູ່ໄທຢູ່ບໍ່ເນາະ? ອອກຄຳຄິດຄຳເຫັນ ເມັ້ນທັກທາຍບ່າວພອນໄດ້ ຫຼືວ່າຝາກກົດຕິດຕາມຊ່ອງບ່າວພອນໄດ້ເດີ້. ນີ້ຄືເຊເວັ່ນຢູ່ປະເທດລາວເນາະ ຢູ່ຈັງຫວັດທີ່ບ່າວພອນຢູ່ນີ້ກໍມີແຄ່ສອງສາຂາເນາະ ພໍ່ແມ່ພີ່ນ້ອງ ເປັນເຊເວັ່ນມາຈາກຝັ່ງໄທເນາະ. ເຄື່ອງຂອງຂາຍຂ້າງໃນກໍມີຄົບໝົດ ພໍ່ແມ່ພີ່ນ້ອງ ຄ້າຍໆເຊເວັ່ນໄທແຫຼະ ເພາະວ່າເປັນຂອງນຳເຂົ້າໝົດເລີຍ. ອັນນີ້ເປັນເຂົ້າຕົ້ມຂະໜົມກໍເປັນຂອງໄທໝົດ ຂອງຫວົງຂອງຫວານຫຍັງແໜມ ເປັນທຸກຢ່າງນະ ໃນເຊເວັ່ນໄທມີກໍມີເບິດຢູ່ນີ້. ແຕ່ວ່າຖ້າມັນເປັນຂອງນຳເຂົ້າ ລາຄາກໍຊິແພງລື່ນກັນປະມານ 10 ກວ່າບາດ 20 ບາດນີ້ ບ່າວພອນເຫັນໄດ໋ ເທົ່າທີ່ບ່າວພອນເບິ່ງປ້າຍມັນເນາະ.